ແລກວ່າຊິຂາຍ ພໍ່ແມ່ເພິ່ນຊິຂາຍ ແລ້ວບັດນີ້ລູກເພິ່ນວ່າບໍ່ຂາຍ. ເພາະວ່າຫຍັງ? ເພາະວ່າເພິ່ນກໍຊື້ດ້ວຍນ້ຳພັກນ້ຳແຮງທີ່ເພິ່ນໄປທຳງານຢູ່ກຸງເທບ. ແລ້ວບັດນີ້ລາຄາມັນຕອນນີ້ ດິນບລັອກມັນກໍແພງໄປພີ່ນ້ອງ ເກືອບກ້ອນລະ 10 ບາດພຸ້ນບໍ ຫຼື 6,700 ກີບໃຫ້ພີ່ນ້ອງ 6,700. ສອນນ້ອງລອຍເຮັດຕົ້ມເຂົ້າໃຫ້ລູກ. ມັນກິນແລ້ວ. ລາວກິນກັບຫຍັງ? ກິນປາ. ກິນປາຄືເຈົ້າກິນ. ລູກກັບເຈົ້າມັນຄົນລະອາຍຸ ລາວຄືຊິກິນຄືເຈົ້າໄດ້? ພໍ່ນຸດ ນ້ອງບຸນມີ ພໍ່ເຈົ້ານີ້ປີ້ນໄປປີ້ນມາ. ບຸນມີນີ້ອາລົມດີເນາະ ເນາະ ເນາະ. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນເດີ. ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ບ່າວນົງມາອັບເດດຫ້ອງນ້ຳຂອງນາງລອຍໃຫ້ພີ່ນ້ອງ. ກ່ອນອື່ນຊິເຂົ້າເລື່ອງກະກາບຂອບພະຄຸນພໍ່ແມ່ພີ່ນ້ອງທີມກູ້ໄພຈາກປະເທດໄທ ທີ່ເຮັດພາລະກິດຊ່ອຍເຫຼືອເຈັດຊີວິດຕິດຖ້ຳ ຖືວ່າສຳເລັດເສັດສິ້ນ ແລະກະຫົວໜ້າເພິ່ນເນາະ ພ້ອມກັບຊາວຕ່າງຊາດ ໜ້າຈະມາຈາກປະເທດສະກອດແລນບໍ ຫຼື ສະວິດເຊີແລນນີ້ແຫຼະ. ຈັ່ງໃດກໍຂອບມົກຂອບໃຈຂອບພະຄຸນພີ່ປອນ ຈັກກຣິດ ທີ່ພາທີມງານເພິ່ນມາຊ່ອຍໃຫ້ພີ່ນ້ອງເນາະ. ແຕ່ວ່າບ່າວນົງຄືວ່າເຫັນມີຜູ້ເສຍຊີວິດນີ້ແຫຼະ ທີມງານຈາກປະເທດໄທຜູ້ໜຶ່ງ ຄືວ່ານ້ອງເພິ່ນຢູ່ສຸລິນບໍ ອາຍຸ 25 ປີເນາະ. ໂອ້ຍ ເວົ້າແລ້ວກໍຕາດີຕົນເພິ່ນເນາະ ໃຫ້ພີ່ນ້ອງ ເພິ່ນອຸດສ່າມາຊ່ອຍ ແຕ່ເພິ່ນມາຝາກຊີວິດໄວ້ຢູ່ຖ້ຳ. ໂອ້ ອັນນີ້ເຫັນຂ່າວແວ່ວໆດອກວ່າ ແຕ່ບໍ່ຈິງຫຼືແທ້ກໍບໍ່ຮູ້. ແຕ່ວ່າທີ່ຈິງໆນະ ຄືຕອນນີ້ເພິ່ນໄດ້ຄົ້ນພົບ ໄດ້ເຈີ ໄດ້ພໍ້ເຈັດຊີວິດແລ້ວໃຫ້ພີ່ນ້ອງ. ທີແລກກໍພໍ້ຫ້າຄົນ ຫຼັງຈາກນັ້ນກໍຄົ້ນຫາອີກສອງຄົນໃຫ້ພີ່ນ້ອງ. ໂອ້ໂຕ ຖືວ່າເນາະ ຊີວິດດ້ວຍຄວາມທຸກຍາກລຳບາກ ມັນຕ້ອງດີ້ນລົນຫາສິ່ງຂອງທີ່ມີຄ່າ ຂະໜາດຢູ່ໃນຫຼືບໃນຖ້ຳ ເພິ່ນກໍຍັງຫຼຸດລອດເຂົ້າໄປ ຂະໜາດຮູນ້ອຍໆ ໃຫ້ພີ່ນ້ອງ ພໍໄດ້ລົມກວ່າໂຕ. ເພິ່ນອາດຈະເຄີຍເຂົ້າໄປນັ້ນແຫຼະໃຫ້ພີ່ນ້ອງ ແຕ່ບັງເອີນຊ່ວງນີ້ມັນເປັນລະດູຝົນ ມັນເຮັດໃຫ້ຝົນຕົກແຮງ ນ້ຳຖ້ວມປິດຖ້ຳ. ເພິ່ນເຄີຍເຂົ້າ ແລະຄິດວ່າເພິ່ນຕ້ອງເຄີຍເຂົ້ານັ້ນແຫຼະ ຊັ້ນເພິ່ນກໍບໍ່ຮູ້ທາງເຂົ້າທາງອອກດອກເນາະ. ໄປພີ່ນ້ອງ ຈັ່ງໃດກໍ ໂອ້ໂຕ ຈັ່ງໃດກໍຂອບມົກຂອບໃຈຂອບພະຄຸນທີມງານຈາກປະເທດໄທນັ້ນແຫຼະ. ຖ້າບໍ່ມີພໍ່ແມ່ພີ່ນ້ອງປະເທດໄທມາຊ່ອຍ ໜ້າຈະບໍ່ລອດ ໜ້າຈະບໍ່ເຫັນ ໃຫ້ພີ່ນ້ອງ ທຸກໜ່ວຍງານນັ້ນແຫຼະ. ບ່າວນົງກໍຄິດໄດ້ ຕົ້ນປາຍສາເຫດມັນກະບໍ່ແມ່ນຜູ້ອື່ນຜູ້ໄກ ກໍມາຈາກທຶນຈີນຫັ້ນແຫຼະ ພີ່ນ້ອງ. ເພິ່ນໄປລົງຄິດວ່າ ໃຫ້ເຂົາເຈົ້າໄປຫາຄົ້ນຫາສິ່ງຂອງມີຄ່າ ບາງຄົນກໍວ່າຫາຢູ່ຫາກິນ ເຂົາເຈົ້າໄປລ່ອນທອງຄຳ ໄດ້ຍິນວ່າ ເພາະວ່າມັນເປັນເໝືອງເກົ່າ ເຫັນຂ່າວເພິ່ນວ່າມັນເປັນເໝືອງເກົ່າ ເຂົາກໍເລີຍຫາຂຸດຫາຄົ້ນຫາ ມັນກໍຊິເຈີຢູ່ດອກເສດມັນ ເພື່ອເອົາຕົວນັ້ນນະໄປໃຫ້ນາຍທຶນຈີນ ໄປຂາຍໃຫ້ນາຍທຶນຈີນ ຫຼືແຕ່ໄດ້ຍິນວ່າເພື່ອແລກກັບຄ່າແຮງ ບາງຊ່ອງເພິ່ນວ່າຊັ້ນ ນີ້. ບັດນີ້ນາຍທຶນຈີນເພິ່ນກະບໍ່ຮູ້ວ່າເພິ່ນຊ່ອຍຈັ່ງໃດ ຈັກວ່າເພິ່ນຊ່ອຍເຕັມທີ່ຫຼືບໍ່ເຕັມທີ່ກໍບໍ່ຮູ້ຄືກັນ ແຕ່ວ່າເຫັນທີ່ຫຼັກໆກໍຄືພີ່ນ້ອງປະເທດໄທນັ້ນແຫຼະ ພີ່ນ້ອງປະເທດໄທທີ່ເພິ່ນໄດ້ມາຊ່ອຍເຕັມທີ່. ບາງຄົນກໍເວົ້າໃຫ້ ນີ້ແຫຼະຄົນເຮົາ ພີ່ນ້ອງ ມັນມີທຸກຮູບແບບ. ຄົນທີ່ເຂົາເຈົ້າມາຊ່ອຍບໍ່ໄດ້ຄິດຫຍັງ ແຕ່ຄົນທີ່ບໍ່ໄດ້ເຮັດຫຍັງນະຄິດໄປຕ່າງໆນານາ. ຄືມີຜູ້ໜຶ່ງທີ່ເພິ່ນເວົ້າວ່າອີ່ຫຍັງກໍ ຫິວແສງ ເວົ້າໃສ່ອ້າຍພີ່ປອນຈັກກິດເນາະ. ພີ່ປອນຄືຊິເປັນລຸ້ນນ້ອງແຫຼະ ນ້ອງຈັກກິດນະເນາະ. ກໍເວົ້າຄຳວ່າຫິວແສງ ຫິວແສງຫິວເຂົ້າ ກໍ ໂອ້ຍ ເວົ້າໄປສາລະພັດ. ບາງຄົນກໍວ່າເສືອກເລື່ອງຊາວບ້ານ ເຫັນບໍ່? ຄືຊິມີຜູ້ໜຶ່ງຄົນລາວໃຫ້ພີ່ນ້ອງ ຊຶ່ງເປັນຮອງ ຮອງນາຍບ້ານ ຫຼືຮອງແບບ ຮອງນາຍບ້ານກໍຄືຮອງກຳນັນ ຄືຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງ ຮອງກຳນັນ ໄປຄອມເມັນ ໄປແບບ ໄປຄອມເມັນເວົ້າແບບແຮງ ບັດສຸດທ້າຍເພິ່ນກໍໄດ້ອອກຄລິບມາຂໍໂທດ ນັ້ນ ເຫັນບໍ່? ໃຫຍ່ບໍ່ສົມໃຫຍ່ ເພິ່ນແຫຼະ ເພິ່ນວ່າ ເຖົ້າຍ້ອນເກີດດົນອີ່ຫຼີ ເພິ່ນວ່າເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ ຫຍັງເກາະ ເພິ່ນວ່າຄຳຄົມໜຶ່ງນະ ພໍ່ແມ່ພີ່ນ້ອງ ໃຫຍ່ຍ້ອນກິນເຂົ້າ ເຖົ້າຍ້ອນເກີດດົນ. ເອີຍເນາະ ເປັນຂະໜາດຮອງນາຍບ້ານ ຮອງພໍ່ບ້ານກໍຍັງໄປຄອມເມັນເສຍໆຫາຍໆ ແທນທີ່ຊິໃຫ້ກຳລັງໃຈ ທີ່ເຂົາເຈົ້າມາຊ່ອຍຂ້າມນ້ຳຂ້າມທະເລມາຊ່ອຍ ແມ່ນບໍ່ ພໍ່ແມ່ພີ່ນ້ອງ? ຂະໜາດຜູ້ເຮົາເຫັນເຮົາກໍຍັງຫົດຫູ່ ເປັນຕາແບບເມື່ອຍນຳແຫຼະເບິ່ງພີ່ນ້ອງ ເພາະວ່າເຂົ້າໄປໃນເລິກ 400 ເມັດພຸ້ນ ໂອ້ ບໍ່ແມ່ນໃກ້ໆ ພໍ່ແມ່ພີ່ນ້ອງ ຮູກໍຮູແຄບ ອາກາດກໍອຶດອັດພ້ອມ ຄົນທີ່ຢ້ານຄວາມມືດແຮ່ງບໍ່ກ້າເຂົ້າເລີຍ ພໍ່ແມ່ພີ່ນ້ອງ. ຄົນພວກທີ່ຢ້ານຄວາມມືດ ຢ້ານຮູນ້ອຍໆ ເຂົ້າໄປນີ້ ແບບມັນເຫັນແລ້ວມັນແບບໃຈສັ່ນນະນະ ຕາມທີ່ບ່າວນົງເຄີຍເຫັນບາງຄົນດອກວ່າ ແບບໃຫ້ລອດເຂົ້າຮູນ້ອຍໆນີ້ໃຈສັ່ນຢ້ານ ມັນວິຕົກກັງວົນ ເອີ້ນວ່າເກີດໂລກແພນິກບໍ່ ພໍ່ແມ່ພີ່ນ້ອງນະ. ບາງຄົນອີ່ຫຼີເດ້ ພໍ່ແມ່ພີ່ນ້ອງ ແຕ່ເຂົາເຈົ້າຊ່ອຍເຕັມຮ້ອຍ ເຕັມທີ່ ຈົນແລ້ວພາລະກິດ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ພີ່ນ້ອງ ຂອບອົກຂອບໃຈ ຂອບພະຄຸນທີມກູ້ໄພຈາກປະເທດໄທເດີ ຂອບອົກຂອບໃຈ. ບ່າວນົງກໍຖືວ່າເປັນຊ່ອງນ້ອຍໆ ແຕ່ວ່າກໍຢາກຂອບອົກຂອບໃຈ ຂອບພະຄຸນເພິ່ນແຫຼະ ເພິ່ນກໍຖືວ່າຊ່ອຍເຕັມທີ່ ບ້ານພີ່ເມືອງນ້ອງ ສົມກັບເພິ່ນວ່າ ບ້ານພີ່ເມືອງນ້ອງຜູ້ອື່ນກໍຍັງບໍ່ເຫັນ ຍັງບໍ່ດີເທົ່ານີ້ ພໍ່ແມ່ພີ່ນ້ອງເນາະ ຍັງບໍ່ດີເທົ່າປະເທດໄທ ເພິ່ນຊ່ອຍທຸກງານທຸກເຂດ ໄທລາວຊ່ອຍກັນຕະຫຼອດ. ມັນກໍມີບາງກຸ່ມທີ່ເພິ່ນຍັງບໍ່ເຂົ້າໃຈ ໂລກຄູ່ມື້ນີ້ມັນທັນສະໄໝໄປກວ້າງໄກແລ້ວ ຢ່າໄປປະກັບອະດີດທີ່ມັນບໍ່ດີວ່າຊັ້ນຊະເນາະ. ເຮັດປັດຈຸບັນໃຫ້ມັນດີທີ່ສຸດ ໂລກປັດຈຸບັນນີ້ຢູ່ດ້ວຍກັນ ດ້ວຍຄວາມສະຫງົບ ດ້ວຍຄວາມສາມັກຄີ ມັນຈັ່ງຊິຢູ່ນຳກັນໄດ້ ພໍ່ແມ່ພີ່ນ້ອງ. ເອົາ ໄປອັບເດດຫ້ອງນ້ຳນາງລອຍ ພໍ່ແມ່ພີ່ນ້ອງ ໄປອັບເດດຫ້ອງນ້ຳເນາະ ນ້ອງລອຍ. ໂອ້ຍເນາະ ຮ້ອນກໍຮ້ອນຊ່ວງເຊົ້າ ກ່ອນບ່າວນົງຊິໄປເຮັດພາລະກິດ ໄປຊື້ໄດຖວາຍວັດ ພໍ່ແມ່ພີ່ນ້ອງ ບ່າວນົງກໍຊິມານີ້ເດີ ພໍ່ແມ່ພີ່ນ້ອງ ມາເບິ່ງຫ້ອງນ້ຳນາງລອຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ່ແມ່ປ້າລຸງ ໄປໃຫ້ກຳລັງໃຈຄລິບມື້ວານນີ້ແດ່ ພໍ່ແມ່ພີ່ນ້ອງ ຄລິບທີ່ວ່າ ບ່າວນົງໄປມອບຖວາຍ ເປັນສະພານບຸນໃຫ້ແມ່ເພິ່ນຢູ່ປະເທດອອສເຕຣເລຍ ຊື້ແທັງນ້ຳ ຊື້ແທັງນ້ຳວານນີ້ ພໍ່ແມ່ພີ່ນ້ອງ ຊື້ແທັງນ້ຳວານນີ້ຢູ່ວັດເພິ່ນ ຢູ່ວັດບ້ານດອນສະອາດ ວັດໃກ້ໆບ້ານບ່າວນົງນີ້ແຫຼະ ເພິ່ນກໍຢາກເປັນເຈົ້າພາບຊື້ແທັງນ້ຳ ແລະມື້ນີ້ເພິ່ນກໍເປັນເຈົ້າພາບຊື້ໄດນ້ຳ. ເປັນຈັ່ງໃດໄປຄອມເມັນໃຫ້ກຳລັງໃຈໃຫ້ເພິ່ນແດ່ ໃຫ້ເພິ່ນໄດ້ບຸນໄດ້ກຸສົນ ອະນຸໂມທະນາບຸນນຳເພິ່ນ ພໍ່ແມ່ພີ່ນ້ອງເນາະ. ແນວໄດ້ບຸນໄດ້ກຸສົນກໍຄວນຈະຍິນດີ ຕ້ອງມີພົມທັງສີ່ ເມດຕາ ກະລຸນາ ມຸທິຕາ ອຸເບກຂາ ເດ້ ພໍ່ແມ່ພີ່ນ້ອງ. ນີ້ເພິ່ນຊື້ເຫຼັກເສັ້ນວານນີ້ ພໍ່ແມ່ພີ່ນ້ອງ ເງິນທີ່ວານນີ້ເຫັນວ່າພໍ່ຈະລຸນເພິ່ນໂອນເງິນມາໃຫ້ ພໍ່ແມ່ພີ່ນ້ອງ ຊື້ເຫຼັກເນາະ ເພິ່ນກໍຊ່ອຍເລັກໆນ້ອຍໆ ຕາມກຳລັງເພິ່ນນັ້ນແຫຼະ. ຊື້ເຫຼັກ ອັນນີ້ຄືເຫຼັກຊິມາເຮັດປອກ ສ່ວນເຫຼັກນີ້ເພິ່ນຊິມາເຮັດຄານ ພໍ່ແມ່ພີ່ນ້ອງ ເພິ່ນຊິເທຄານຄັກແນ່ນະ. ເຫຼັກວານນີ້ເພິ່ນແກ່ມາແຕ່ເມືອງຊົນເພິ່ນໄດ໋. ໂອ້ ເຫຼັກກໍບໍ່ໄດ້ໜາເນາະ ກໍບໍ່ໄດ້ຫຼາຍ. ສອງ ສີ່ ສີ່ເສັ້ນ ສີ່ເສັ້ນເຫຼັກຍາວນີ້ ແລ້ວເພິ່ນກໍມາຕັດ. ໂອ້ ພໍ່ແມ່ພີ່ນ້ອງວ່າຈັ່ງໃດ ຫ້ອງນ້ຳອ້າຍເກິ່ງ? ໂອ້ ຄືແຫງນຄັກແທ້ນໍ ພໍ່ແມ່ພີ່ນ້ອງວ່າແຫງນບໍ່? ບ່າວນົງວ່າຄືວ່າແຫງນຄັກແຫງນແນ່ແທ້. ໂອ້ ດິນບລັອກບໍ່ພໍ ພໍ່ແມ່ພີ່ນ້ອງ ດິນບລັອກບໍ່ພໍ ກະງົບປະມານເພິ່ນມາສ່ຳນັ້ນ ພໍ່ແມ່ພີ່ນ້ອງເອີຍ. ບ່າວນົງກະບໍ່ຮູ້ວ່າຊິເຮັດຈັ່ງໃດເນາະ. ປ້າ ໂຕນີ້ຖິ້ມເລີຍບໍ່? ໂອ້ ຂໍໂທດຂໍອະໄພ ເອົາເທົ້າເຂ່ຍ ພໍ່ແມ່ພີ່ນ້ອງ. ເປັນຈັ່ງໃດເນາະ ນີ້ຄືຖິ້ມເລີຍ ຈົນແຂງເລີຍ ປູນແດງຊ້ຳ. ໂອ້ ເພິ່ນກໍ່ໄດ້ສ່ຳນີ້ ພໍ່ແມ່ພີ່ນ້ອງ. ວານນີ້ໄດ້ຍິນແຕ່ວ່າອັນນັ້ນ ພີ່ນ້ອງ ວານນີ້ບ່າວນົງກໍແຊັດບອກບ່າວລາວຢູ່ວ່າ ອ້າຍເກິ່ງເພິ່ນຊື້ດິນບລັອກນຳຊ່າງພໍ່ນຸດ ຕົກລົງປົງໃຈແລ້ວ ແຕ່ວ່າລູກສາວພໍ່ນຸດນັ້ນເພິ່ນບໍ່ຂາຍ. ທີແລກວ່າຊິຂາຍ ພໍ່ແມ່ເພິ່ນຊິຂາຍ ແລ້ວບັດນີ້ລູກເພິ່ນວ່າບໍ່ຂາຍ. ເພາະວ່າຫຍັງ? ເພາະວ່າເພິ່ນກໍຊື້ດ້ວຍນ້ຳພັກນ້ຳແຮງທີ່ເພິ່ນໄປທຳງານຢູ່ກຸງເທບ. ແລ້ວບັດນີ້ລາຄາມັນຕອນນີ້ ດິນບລັອກມັນກໍແພງໄປພີ່ນ້ອງ ເກືອບກ້ອນລະ 10 ບາດພຸ້ນບໍ ຫຼື 6,700 ກີບ ໃຫ້ພີ່ນ້ອງ 6,700 ກີບຕໍ່ໜຶ່ງກ້ອນນະ. ມັນກໍເລີຍແພງ ແຕ່ກ່ອນມັນບໍ່ແພງເດ້ ແຕ່ກ່ອນມັນ 4,000 ກວ່າ. ໂອ້ ຄືຊິສູງເນາະ ພີ່ນ້ອງ. ໂອ້ ສູງຄັກເລີຍ ສູງຄັກເລີຍ ສູງໂພດໄປພີ່ນ້ອງ. ໜ້າມັນເງິນ ຊິວ່າຈັ່ງໃດລະ ເງີຍໜ້າຄັກເລີຍ. ເພິ່ນຊິຕໍ່ອອກມາບໍ່ພີ່ນ້ອງ ຫຼືເພິ່ນຊິເຮັດຫຍັງເກາະ ຫຼັງຄາຊ້ອນ. ຖ້າເຮັດຫຼັງຄາຊ້ອນນີ້ກະໂອເຄຢູ່ພີ່ນ້ອງເນາະ ພໍດີເລີຍ ເຮັດຫຼັງຄາຊ້ອນອອກມາກະງາມເນາະ. ສຽງບ່າວນົງບໍ່ຄ່ອຍດີເດ້ພີ່ນ້ອງ ສຽງບ່າວນົງບໍ່ຄ່ອຍດີ ຫຼັງຈາກທີ່ ອາດຈະເປັນຍ້ອນກິນຂອງຫວານ ຫຼືຈັ່ງໃດກໍບໍ່ຮູ້ ກິນນ້ຳຫວານ. ວານນີ້ກໍຮູ້ສຶກວ່າລະຄາຍຄໍ. ໂອ້ ເພິ່ນເອົານັອດຍຶດຄັກແນ່ພີ່ນ້ອງເນາະ ນີ້. ໂອ້ ເພິ່ນເອົານັອດຍຶດຄັກແນ່. ວົງເກົ້າວົງກົບເພິ່ນກະໃສ່ລຽບຮ້ອຍນີ້ ແໜ້ນໜາຖາວອນ ບໍ່ໂຍກບໍ່ເຢກ ປູນມັນອັນນີ້ແລ້ວພີ່ນ້ອງ. ແຕ່ວ່າຕອນນີ້ກໍຄືບໍ່ມີປູນນັ້ນແຫຼະ ປູນນີ້ຄິດວ່າພໍຢູ່ ພໍ່ແມ່ພີ່ນ້ອງ ປູນນີ້ເຫຼືອຫົກສອບ ຫົກສອບເຄິ່ງຢູ່ເລີຍຖົງໜຶ່ງ. ເພາະວ່າຈັ່ງໃດ ຖ້າບໍ່ໂບກນີ້ພໍ ຖ້າໂບກນີ້ບໍ່ພໍ ພໍ່ແມ່ພີ່ນ້ອງ ກັບຫີນນີ້ແຫຼະ ທີ່ມັນບໍ່ໄດ້ ຫີນຊິເທພື້ນທາງໃນນີ້ ໂອ້ ຖືວ່າຍັງບໍ່ມີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດຜູ້ໃດຢາກເປັນກຳລັງຊັບພອດໃຫ້ອ້າຍເກິ່ງກະ ບ່າວນົງຍິນດີເປັນສະພານບຸນໃຫ້ ພໍ່ແມ່ພີ່ນ້ອງ. ຫີນ ຊາຍນີ້ພໍຢູ່ ຊາຍເນາະ. ຫີນນີ້ເອົາເຄິ່ງລົດເຄິ່ງບໍ່ ເຄິ່ງລົດເນາະ ບໍ່ເອົາຫຼາຍດອກ. ບາງຄົນກໍວ່າຫ້ອງນ້ຳເພິ່ນໃຫຍ່ໂພດ ບາງຄົນກໍວ່າພໍດີ ບາງຄົນກໍວ່າໃຫຍ່ ບາງຄົນກໍວ່າພໍດີ ຈັກຊິອ່ານໂຕໃດຄອມເມັນ. ເປັນຈັ່ງໃດກໍຂອບມົກຂອບໃຈທີ່ຄອມເມັນໄວ້ຄືເກົ່ານັ້ນແຫຼະ. ເພາະວ່າຈັ່ງໃດ ບາງຄົນກໍວ່າໃຫຍ່ເກີນໄປ ສ້າງໃຫຍ່ເກີນງົບປະມານ ກໍບໍ່ຮູ້ວ່າເພິ່ນວາງແຜນໄວ້ຈັ່ງໃດນະ ອັນນີ້ກໍບໍ່ຮູ້ກັບເພິ່ນ. ແຕ່ວ່າບາງຄົນກໍວ່າສ້າງໃຫຍ່ໂພດ ເກີນງົບປະມານ ມັນເລີຍໄມ່ພໍ. ອັນນີ້ກໍແມ່ນຄວາມ ຖ້າວ່າເພິ່ນສ້າງໃຫຍ່ ຖ້າເພິ່ນວ່າ ຖ້າເພິ່ນວາງແຜນໄວ້ສ່ຳນີ້ ເພິ່ນຂຽນປະລັງ ຫຼືຂຽນແຜນໄວ້ ກວ້າງຍາວສ່ຳນີ້ ອັນນີ້ກະຊິວ່າຈັ່ງໃດແຫຼະເນາະ ອັນນີ້ກະມັນກະຂຶ້ນກັບແຜນທີ່ເພິ່ນວາງໄວ້ນະ. ແລ້ວບັດນີ້ ຄັນວ່າຄິດໄລ່ດິນບລັອກບໍ່ຕົງ ອັນນີ້ກໍມີສ່ວນ ຊ່າງມີສ່ວນທີ່ບໍ່ລອບຄອບໃນການໄລ່ດິນບລັອກ ເພາະວ່າດິນບລັອກນີ້ມັນກໍຕ້ອງແທກເບິ່ງຄວາມກວ້າງ ຄວາມຍາວ ຄວາມສູງ ພໍ່ແມ່ພີ່ນ້ອງນະ ກວ້າງສ່ຳໃດ ຍາວສ່ຳໃດ ແລ້ວເຮົາກໍມາຄິດໄລ່ກັບຫ້ອງ ຄິດໄລ່ຂຽນຫ້ອງ ເອົາຫ້ອງແຕ່ພຸ້ນກ່ອນພຸ້ນ ສາມຫ້ອງຫຼັງເນາະ ກວ້າງເທົ່າໃດມັນກໍຊິບໍ່ເປະ ກໍໃຫ້ມັນເກີນໜ້ອຍໜຶ່ງ ຫຼືໃຫ້ມັນບໍ່ພໍໜ້ອຍໜຶ່ງ. ອັນນີ້ບໍ່ພໍຫຼາຍໂພດ ຄິດໄລ່ຜິດ ຄຳນວນຜິດ. ຖ້າວ່າປະຕູນີ້ກວ້າງສ່ຳໃດ ຈາກນີ້ສ່ຳໃດ ໂອເຄ ໄປພີ່ນ້ອງ ບ່າວນົງກະເຮັດບໍ່ເປັນດອກ ແຕ່ວ່າຄິດວ່າກະຄິດໄລ່ກໍບໍ່ໃຫ້ມັນຕ່ຳກວ່ານີ້ ດິນບລັອກນະເນາະ. ອັນນີ້ຈົນບໍ່ພໍ ແບບບໍ່ພໍຈົນເຄິ່ງໜຶ່ງເລີຍ. ຈັ່ງວ່າກັນໄປພີ່ນ້ອງ. ແຕ່ວ່າຊ່າງມື້ນີ້ບໍ່ເຫັນ ຊ່າງບໍ່ເຫັນເລີຍ ຈັກເພິ່ນໄປໃສ ງຽບເຫງົາເຫງົາຫງອຍ ຄືຊິບໍ່ມີດິນບລັອກນັ້ນແຫຼະພີ່ນ້ອງ ທີ່ຫຼັກໆ. ຖ້າບໍ່ມີດິນບລັອກ ກໍບໍ່ມີດິນຫີນແຮ່ ທີ່ຈະເທຄານ ເທຄານແລ້ວກໍຕ້ອງກໍ່ເທິງພຸ້ນ ແລ້ວຈັ່ງເທຄານໄດ້ພີ່ນ້ອງ ແຕ່ຕອນນີ້ມັນເທບໍ່ໄດ້ຢູ່ເນາະ. ເອົ້າ ພີ່ນ້ອງ ຈັ່ງໃດມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ມາເຫັນຄົນເກືອນົມລູກແລ້ວ. ໂທລະສັບນີ້ຊິມືດໆແທ້. ໂອ້ ບ່າວນົງເປັນກະເພາະໃນຊ່ວງນີ້. ສະບາຍດີບຸນມີ. ສະຫວັດດີຄັບບຸນມີ. ໂອ້ຍ ກະເຮັດໜ້າໝູດຄືພໍ່ແທ້ເດບາດ. ຫາກະຕື່ນບໍ່? ສະບາຍດີ. ສະບາຍດີຄຸນຫຼອຍ ຄຸນຍິງຫຼອຍ. ເປັນຈັ່ງໃດ ຢູ່ດີມີແຮງ? ກິນເຂົ້າແລ້ວບໍ່? ກິນ. ໂອ້ ເຫັນໜ້າບູດຄືພໍ່ແທ້ເດ. ອາລົມດີຫັ້ນດີກວ່າ. ຍິ້ມ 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 ຍິ້ມເລີຍ. ປ້າ ຍິ້ມໃຫ້ແດ່. ປ້າ ພໍ່ພີ່ນ້ອງ ຄືເຮັດໜ້າບູດ ຄືເຮັດໜ້າຄືກ່ຽວແທ້. ເຫັນບໍ່ ກ່ຽວ ເຂົາເຈົ້າກ່ຽວເຂົ້ານະ ມັນຫັກ. ຫາກະຕື່ນເນາະ. ຈັກວ່າລະຫິວເຂົ້າບໍ່ຈັກ? ບໍ່ ຫາກະຕື່ນ. ຕື່ນແລ້ວຫິວເຂົ້າເດ້. ເດ້ ເດ້. ເຫັນພໍ່ແມ່ພີ່ນ້ອງວ່າ ບ່າວນົງສອນນ້ອງລອຍເຮັດກັບເຂົ້າໃຫ້ລູກແດ່. ໂອ້ຍ ຫຼິ້ນນີ້ ຫຼິ້ນ ຄັກໆໆ ຫຼິ້ນເດີ. ອາລົມດີໂລດ ຄັນບ່າວນົງຫຼິ້ນນຳນະ ອາລົມດີໂລດເນາະ. ນັ້ນ ເຫັນບໍ່ ພີ່ນ້ອງ ອາລົມດີໂລດ. ນີ້ໆໆ ຫຼິ້ນແດ່ ຫຼິ້ນແດ່ ຫຼິ້ນແດ່. ຢ່າ ພໍ່ຈະໄປໃສ? ຢ້ານຕົກເດ້ ຢ້ານຕິດເຫຼືອງກໍພໍໂພດ. ພໍ່ແມ່ພີ່ນ້ອງວ່າ ສອນນ້ອງລອຍເຮັດຕົ້ມເຂົ້າໃຫ້ລູກ. ມັນກິນເລີຍ. ລາວກິນກັບຫຍັງ? ກິນປາ. ກິນປາຄືເຈົ້າກິນ. ລູກກັບເຈົ້າມັນຄົນລະອາຍຸ ລາວຄືຊິກິນຄືເຈົ້າໄດ້? ລາວເປັນເດັກນ້ອຍ ລາວກໍກິນອາຫານເດັກນ້ອຍ ບໍ່ແມ່ນບໍ່? ກິນໝົດ. ກິນເບິດ. ແລ້ວມີປາ. ບໍ່ ພໍ່ແມ່ພີ່ນ້ອງເພິ່ນວ່າ ເດັກນ້ອຍນີ້ກໍຕົ້ມໃຫ້ມັນກິນຕ່າງຫາກ ເຮັດໃຫ້ມັນກິນຕ່າງຫາກ ອາຫານອ່ອນໆ. ລູກເດ້ ຂອງລູກ ຂອງແມ່ກັບພໍ່ ກິນແບບໃດກໍໄດ້ ໃຫຍ່ແຫຼະນະ ບຸນມີນະ. ນະ ຢາເພິ່ນວ່າ ຊື້ຢາແດ່ເດີ ຊື້ໝໍ. ວານນີ້ບໍ່? ບໍ່ຊື້ຢາພ້ອມ? ບໍ່ຊື້. ຢາເລີຍໝົດ. ຢາດີຫຍັງນະ? ຢາບໍ່ສະບາຍ. ຢາດີນີ້ບໍ່? ຢາດີ. ຢາດີບໍ່ສະບາຍ ນຶກວ່າຢາບໍ່ສະບາຍ ຢູ່ຊື່ໆກໍໃຫ້ບໍ່ສະບາຍເນາະ ບຸນມີເນາະ. ຕີເລີຍແມ່ນະ ອາລົມດີເລີຍເດ້ ບໍ່ຮູ້ວິທີຫຍອກລູກ. ໂອ້ຍ ເຮັດໜ້າບູດໃສ່ເລີຍ ບຸນມີວ່າ. ຈະເອ ຫຍອກລູກເຂົາ ສ່ຳວ່າລູກເຈົ້າຂອງ. ມັນແມ່ນບໍ່? ວານນີ້ໄປຫຍັງຫາບ່າວບາງ? ໄປເອົານ້ຳບໍ່? ໄປ. ເຈົ້າຫັ້ນແຫຼະໄປເອົານ້ຳນຳບ່າວບາງມື້ວານນີ້ ແມ່ນບໍ່? ມື້ວານນີ້ບໍ່ ຫຼືມື້ຊືນນີ້? ມື້ຊືນໄປເອົານ້ຳ. ໄປປະທະຄາລົມກັບບ່າວບາງບໍ່? ອັນເດ້ໆໆໆ ເອີຍ ຕົກ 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 ຕົກ. ໄປສົງນ້ຳແດ່ ບໍ່ໄປ. ລາວບໍ່ມີຄົນເຝົ້າຮ້ານ. ບໍ່ໄປນະ. ບໍ່ ບໍ່ ຂ້ອຍຊິໃສ່ລົດ ລົດຂີ່ໄດ້ ຄືນນ້ຳ. ຈະເອົາມາໄດ້ບໍ່ວະ ມື້ຊືນນີ້? ໄດ້. ນີ້ ຍັງຊິໃສ່ເຂົາເຈົ້າຢູ່ ຕັ້ງຢາກໃສ່ ລົດໄຟຟ້າເຈົ້າຂອງກໍມີ ຄ່ອຍໆຂີ່ ຕຶກໆໆໆ. ລາວບໍ່ມີຄົນເຝົ້າຮ້ານ ແມ່ລາວໄປຫວ່ານເຂົ້າ. ໄປຫວ່ານເຂົ້າ ຢູ່ນາລາວພຸ້ນແຫຼະ ປານເຂົ້າປານໄຮ່ ຢອດແດ່ ຫວ່ານນຳ. ລິ ແລ້ວ ຍັງ ຍັງ. ພໍ່ແມ່ພີ່ນ້ອງເອີຍ ໄປດິນບລັອກກໍບໍ່ມີ. ດິນບລັອກກໍບໍ່ມີ. ວານນີ້ຄືວ່າພໍ່ຊ່າງເພິ່ນຊິຂາຍໃຫ້ ຄືບໍ່ໄດ້ຂາຍ? ລູກສາວບໍ່ຂາຍ. ລູກສາວບໍ່? ບໍ່ຂາຍ. ເອົ້າ ກໍຂອງລາວຊື້ ລາວຊິຂາຍຈັ່ງໃດ? ຊື້ຕອນນັ້ນຖືກໆ ບັດນີ້ຊິຂາຍຖືກໆ. ພໍ່ນຸດເວົ້າວ່າ ລູກໂຕຊິຂາຍບໍ່? ເຈົ້າມີປັນຍາຫາເງິນຫາຄຳບໍ່? ເຂົາຂາຍ ເຂົາກໍເລີຍບໍ່ກ້າ. ຢ່າ ເຂົາຂາຍ ລູກວ່າຄຳນີ້ເນາະ. ຖືກຄວາມລາວແຫຼະເນາະ. ເຂົາຂາຍຢ່າເນາະ. ອັນເດ້ ໃຫ້ອ້າຍເກິ່ງເດ້ໄປຊື້ເງິນທີ່ພໍ່ເພິ່ນໃຫ້ວານນີ້ເດ້. ເພາະວ່າມັນແພງ. 100 ກ້ອນກໍໄດ້ຢູ່ 100 ກ້ອນກໍ ມັນຊິແລ້ວບໍ່? ບໍ່ແລ້ວກໍໃຫ້ມັນໄດ້ເຄິ່ງໜຶ່ງ ພໍໄດ້ຖ່າຍ ພໍໄດ້ອຸດຈະລະປັດສະວະ. ຈັກແລ້ວມັນເວົ້າ ຖ້າບ່າວລາວມາພຸ້ນແຫຼະ. ບ່າວລາວຈັ່ງໃດ ເພິ່ນກໍເບິດງົບປະມານ ບ່າວລາວກໍງົບປະມານເພິ່ນເບິດສ່ຳນັ້ນ. ຢ່າເຮັດໃຫຍ່ ຢ່າເຮັດນ້ອຍໆຊະ. ຜູ້ໃດເຮັດໃຫຍ່ນີ້? ຜູ້ໃດໃຫ້ເຮັດໃຫຍ່? ຈັກແລ້ວ. ຜົວເຈົ້າບໍ່? ແໝ ພໍ່ແມ່ພີ່ນ້ອງ FC ວ່າເຮັດໃຫຍ່ເກີນງົບປະມານ ມັນກໍບໍ່ພໍແຫຼະ ເຫັນບໍ່? ເຮັດໃຫຍ່ໂພດ ເຮັດພໍໄດ້ຖ່າຍ ພໍໄດ້ໃຊ້ ອາບນ້ຳກໍອາບຢູ່ນອກ. ອັນນີ້ກໍໃຫຍ່ ມັນໃຫຍ່ໂພດ. ເຈົ້າຊິໄປນອນພຸ້ນບໍ່? ປ່ຽນຈາກເຮືອນໄປນອນຫ້ອງນ້ຳ. ຢ່າ ພໍ່ແມ່ FC ວ່າ ທຳອະໄລໃຫຍ່ໂຕຂະໜາດນັ້ນ ຈະໄປນອນທີ່ນູ່ນເລີ ເພິ່ນວ່າ. ອັນນີ້ສັງກະສີເດ້. ບໍ່ພໍ. ສັງກະສີຫັ້ນ ສັ້ນ ສັ້ນບໍ່? ມັນສັ້ນ. ຂ້ອຍວ່າສັ້ນ ທາງໜ້າຄືວ່າຍາວຂະໜາດ ມັນຕ້ອງເລີຍທາງຫຼັງອີກ. ໂທຫາບໍ່ລາວ ມັນສັ້ນ. ຊິໄປປ່ຽນນຳເຂົາໄດ້ ລາວໄປຊື້ຢູ່ໃສຊັ້ນ? ບໍ່ຮູ້. ຕິດຕໍ່ຫາເອງໂລດເດີ ບ່າວນົງບໍ່ໄດ້ ຂໍບໍ່ຫຍຸ້ງກ່ຽວເພິ່ນວ່າ. ຈັ່ງໃດວ່າບ່າວນົງເຫັນແກ່ໂຕອີກລະ. ມື້ວານນີ້ຂ້ອຍກໍແຊັດບອກບ່າວລາວວ່າ ອ້າຍລາວ ອ້າຍເກິ່ງລາວຊື້ດິນບລັອກນຳພໍ່ນຸດແລ້ວເດີ ລາວວ່າ ເອີໆໆ ດີ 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 ມາມື້ນີ້ ໂອ້ຍ ມາມື້ນີ້ເພິ່ນວ່າບໍ່ໄດ້ຊື້ແລ້ວ ຊ້ຳວ່າຂ້ອຍຕົວະເພິ່ນ ກັບໄປກັບມາ ປີ້ນໄປປີ້ນມາ. ອ້າວ ບໍ່ລາວ ເພິ່ນນັ້ນແຫຼະຊິວ່າຂ້ອຍຕົວະ. ເອີຍ ສາວຫຼາຍໄປເບິ່ງ ເອີ ບໍ່ນຳໄປຊື້ດິນ ຊື້ເຮືອນພໍ່ເນາະ. ແມ່ນແຫຼະ ບ່າວ ຈັກແລ້ວ ສາວໄລກໍຊິວ່າ ເອີຍ ໄລກໍຊິວ່າ ຫ້ວຍ ໃສວ່າຊື້ດິນບລັອກນຳພໍ່ນຸດ. ນ້ອງບຸນມີ ພໍ່ເຈົ້ານີ້ປີ້ນໄປປີ້ນມາ. ນັ້ນ ເຫັນບໍ່ ບາຍບາຍໃຫ້ແບ້ແລ້ວບັດນີ້. ກິນເຂົ້າແລ້ວບໍ່? ກິນເຂົ້າແລ້ວ ກິນເຂົ້າແລ້ວ. ຄັນເວົ້າເປັນນີ້ມັນຊິເວົ້າຢູ່ ບຸນມີ. ມື້ວານນີ້ໄປຫາຄຳຕາ ປ້າດ ພໍ່ແມ່ພີ່ນ້ອງເອີຍ ບໍ່ຢາກໃຫ້ເວົ້າ ຄຳຕາເປັນຕາແພງ ອຸດຫຼຸດ ອຸປຸ ຈ້ຳມ້ຳ ຄົນຕຸ້ຍເນາະ ຈ້ຳມ້ຳເລີຍ. ບໍ່ຊິແລ້ວບໍ່ ມັນໃຫຍ່ເຫຼືອເກີນ. ມ້າງ ເຮັດນ້ອຍບັດນີ້. ໂອ້ ຊິມ້າງໄດ້ບໍ່ເດ້ພໍ່ເອີຍ? ສອງພໍ່ນຸດເວົ້າ ໂອ້ຍ ເຮັດໃຫຍ່ສ່ຳນີ້ແລ້ວໄປມ້າງອີກ. ໃຜຊິໄປມ້າງເຮັດໄດ້ຂະໜາດນີ້ລະ? ບໍ່ພໍກໍຢ່າມັນ ປະໄວ້ຫັ້ນແລ້ວ. ປະໄວ້ ປະໄວ້ໃຫ້ມັນ ຢ່າງໜ້ອຍກໍໄດ້ມຸງ ບໍ່ໄດ້ມຸງແລ້ວ ສັງກະສີກໍສັ້ນເນາະ. ຄັນສັງກະສີຍາວພໍດີ ພໍໄດ້ມຸງປະໄວ້ ພໍໄດ້ຖ່າຍຢູ່ດອກ. ຜູ້ໃດເຂົ້າກໍບອກກັນ ເຂົ້າຫ້ອງນ້ຳເດີເຮີ້ຍ. ປະໄວ້. ເອົາ ເພື່ອນພີ່ນ້ອງ ອຸກໃຈບໍ່ບັດນີ້ ອຸກໃຈບໍ່? ຊິແລ້ວບໍ່ ຫ້ອງນ້ຳຂ້ອຍນີ້ ໃກ້ຊິຮອດຍາມຝົນແລ້ວ. ຫ້ອງນ້ຳໃຫຍ່ ຖ້າບໍ່ທຳຄວາມສະອາດນີ້ ເປື້ອນຢູ່ໃດ ສົກກະປົກພ້ອມ. ຖ້າມີໄຟຟ້າຍັງວ່າໄຄ ເປີດນ້ຳໃສ່. ໂອ້ຍ ຂະໜາດມີໄຟກໍຍັງບໍ່ຢາກເປີດນະ ບາງຄົນກໍ. ນານມາແທ້ອ້າຍເກິ່ງນີ້. ຂ້ອຍແນະນຳໃຫ້ເພິ່ນຢູ່ເມື່ອກີ້ ອ້າຍເກິ່ງ ເງິນທີ່ພໍ່ເພິ່ນຝາກໃຫ້ວານນີ້ ເຈົ້າກະໄປຊື້ຊາດິນບລັອກ ບໍ່ພໍ ພໍຫຼືບໍ່ພໍກະຈັ່ງວ່າກັນ ຢ່າງໜ້ອຍເຮົາກະໄດ້ຊື້ໃຫ້ເພິ່ນເຫັນໄດ໋. ຂ້ອຍໄປບອກລາວເມື່ອກີ້ນີ້ ດີກວ່າເຈົ້າຊິເກັບເງິນໄວ້ຊື່ໆ ເພິ່ນກະຊິວ່າ ເອົາເງິນໃຫ້ແລ້ວເພິ່ນບໍ່ໄປຊື້ ຊິໄດ້ 100 ຫຼື 200 ຫຼື 50 ກະຍັງດີ. ມື້ວານນີ້ໄປຊື້ອີ່ຫຍັງຊັ້ນ? ຊື້ແຕ່ເຫຼັກ. ເຫຼັກເທົ່າໃດ 300,000 ນີ້ ຂ້ອຍໄລ່ໃຫ້ເລີຍ. ຂ້ອຍໄປຖາມລາຄາວານນີ້ ແຕ່ເຂົາເຈົ້າເອົາເລື່ອງເຮົານີ້ນະ ເລື່ອງກະ 50 ໜຶ່ງ ເອີ 50 ເສັ້ນລະ 50 ແລ້ວກໍໄປຊື້ນັອດບູລອງອີກ ກໍປະມານໄປ 100,000 ໄປ ບູລອງນະ ສີ່ເສົານະ. ເອີ ເນາະ ບຸນມີເນາະ. ແມ່ນໆ ພໍ່ແມ່ພີ່ນ້ອງເອີຍ ມາເບິ່ງໜ້າບຸນມີຕອນອາລົມບໍ່ດີ ເພາະວ່າບຸນມີບໍ່ມີເຂົ້າກິນ ຫາກະຕື່ນແຕ່ນອນ. ບຸນມີ ບຸນມີ ນີ້ໆໆ ນີ້ເຫັນບໍ່? ດິງ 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 ອັນນີ້ອະ ພັດ ພັດ ຮ້ອນ ຮ້ອນ ນີ້ ເອີ ເອົາ ພັດ. ຫາກະຕື່ນເນາະ ເສືອນອນຫ້າມປຸກ ເສືອລຸກຫ້າມກວນ ເພິ່ນວ່າ. ຢາກຮ້າຍແຫຼະເນາະ ເຂົ້າກໍບໍ່ໄດ້ກິນ. ເອີ ນະ ພັດເລີຍ. ເອີ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ນ້ອງລອຍກໍກຸ້ມອົກກຸ້ມໃຈ ກຸ້ມຫົວ ຢ້ານຫ້ອງນ້ຳບໍ່ແລ້ວ. ເຫັນບໍ່ພໍ ເຫັນບໍ່ພໍ ເປັນຫຍັງ? ດຳ. ລົ້ມຢູ່ໃສ? ຕຶກບໍ່ລົງ. ນັ້ນ ປ້າ ຊ້ຳເລີຍ ຊ້ຳເລີຍ. ໄປລົ້ມຈັ່ງໃດນະ? ແບບຄຸບປຶບເລີຍບໍ່? ມັນມື່ນບໍ່? ເອີ ໄປສອນກັບສາວພອນນະ ນັ້ນ ເກືອບເອື້ອຍ ເກືອບພີ່ສາວພາໄປສະຫຼົບກາງປ່າ ເຫັນບໍ່? ດີແລ້ວລະບໍ່ພາເຈັບ. ນີ້ ມັນມື່ນບໍ່? ມື່ນຫີນນີ້ ເພາະວ່າຍ່າງແລ້ວກໍແກ່ຫຍັງວະ ແກ່ແຍງໄປນຳເນາະ. ຕຸ່ມ ໂອ້ຍ ກໍຊິຮ້ອງຂັບປ່າເລີຍເນາະ. ພໍ່ແມ່ພີ່ນ້ອງ FC ຜູ້ໜຶ່ງເພິ່ນຄອມເມັນວ່າ ເພິ່ນວ່າ ບໍ່ແມ່ນສາວພອນມັກບ່າວນົງບໍ່ຈັກ ງອນ ທຳທ່າບໍ່ຢາກເຫັນໜ້າ ແທ້ຈິງຢາກເຫັນໜ້າຊິຕາຍ ເບີຍ ເພິ່ນວ່າ. ເອົ້າ ຜູ້ຍິງເດ້ ຜູ້ຍິງກັບປາກນີ້ມັນຊິບໍ່ຕົງກັນເດ້. ເອີຍ ຂ້ອຍບໍ່ມັກດອກ ແທ້ຈິງໃຈຊິຂາດ. ກໍວ່າ ເອີ ຂ້ອຍບໍ່ຄິດຮອດດອກ ແທ້ຈິງອະຄິດຮອດຄືອີ່ຫຍັງ. ເອີຍ ຂ້ອຍບໍ່ຢາກໄດ້ດອກ ແທ້ຈິງຢາກໄດ້ຄືຫຍັງ. ຄັນວ່າປາກແຂງນະ ຜູ້ຍິງປາກແຂງ ເອີ ປາກເວົ້າອີກຢ່າງ ໃຈອີກຢ່າງ. ຢາກໃຫ້ຜູ້ຊາຍ ໂຢ ຈັ່ງຊັ້ນໄດ້ບໍ່ ທ່າຢືນນີ້? ເອີ ເອີ ເຕັ້ນ ເຕັ້ນ ເອີ ບຸນມີນີ້ອາລົມດີເນາະ ເນາະ ເນາະ. ເອື້ອຍໄປໃສ? ເອື້ອຍ ເອື້ອຍ ເອື້ອຍໄປໃສ? ເອື້ອຍ ເອື້ອຍເດ້. ດຽວເພິ່ງເດີ ດຽວເພິ່ງ. ອາເພິ່ງໄປໃສ? ອາເພິ່ງ ເອີ້ນນະ ເອີ້ນແບ້ນະ ແບ້ ເອີ້ນນະ ແບ້ ຈັກ ແບ້ ໄປຈັບໄປເຮັດໄປເລີຍ. ຢາກໄດ້ແບ້ຈັກໂຕໜຶ່ງເດ້. ນ້ອງແດງຊິເອົາອັນນັ້ນໃຫ້ໄດ້ມະ ເອົາໝູໃຫ້ຂ້ອຍໄດ້ໂຕໜຶ່ງ ໝູລາວເກົ້າໂຕພຸ້ນ. ງ່າຍແລ້ວບໍ່? ຂ້ອຍຊິໄປເອົານຳລາວມື້ນີ້ບໍ່ ມື້ອື່ນ. ງ່າຍແລ້ວບໍ່? ຊ່ຳພີ້ ໃຫ້ຊື່ໆແລ້ວວະ. ເບວປອງເປັນອາໂກ ເປ ພີ່ບັກປອງກໍຊິເອົາ. ຂ້ອຍບໍ່ເອົາດອກຊະ. ເຫັນບໍ່ ເອື້ອຍແດງ ລາວບໍ່ໄດ້ອີ່ຫຍັງໃດ ລາວໄຫ້ໂລດໃດ ເອື້ອຍແດງ. ລາວອາດເປັນຄົນເວົ້າບໍ່ເປັນແດ່ ສາວແດງ ລາວເປັນຄົນເວົ້າບໍ່ເປັນ ເປັນຄົນງຽບໆ. ບາງຄົນກໍວ່າລາວ ສະແລລະ ອາໂຢ ອາໂຢ ເອີຍ ເອົາ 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 ຢາກລົງບໍ່? ບໍ່ລົງ ບໍ່ລົງ ສັນເດຣເດ. ໄອ້ແສງ ເບິ່ງ ຈັບຄໍ ລົງມາ ປ້ອນຕີນລົງກ່ອນ ແລ້ວກໍ ເອີ ຈະເອ. ເອົາ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍຊິຈົບພຽງເທົ່ານີ້ກ່ອນ ຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງ ພໍ່ແມ່ປ້າລຸງ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພຽງເທົ່ານີ້. ນ້ອງລອຍກໍລໍຄອຍຜົວກັບມາ ກໍບໍ່ເຫັນມາ ກັບບຸນເພັງ ຊິໄດ້ຫຼິ້ນໂທລະສັບບໍ່ນໍ ນ້ອງລອຍວ່າ. ໂອ້ຍ ເມື່ອຍເດຈັ່ງ ຂີ້ຄ້ານນອນຫຼິ້ນແຫຼະ ຂີ້ຄ້ານ ອາລົມບໍ່ດີ. ອາລົມບໍ່ດີຍ້ອນຫຍັງ? ເອົາວ່າໃຫ້ຟັງເບິ່ງ ຍ້ອນຫຍັງ ຊິໄດ້ແກ້ໃຫ້ຖືກ. ເມື່ອຍນຳ. ໂອ້ ເມື່ອຍນຳກະຕົນກະໂຕນີ້. ບໍ່ແມ່ນມັນຊິໄດ້ໄປໂຮງໝໍບໍ່ຈັກແມ່ເຈົ້ານີ້ ບຸນມີ. ເອົາດີໆເດີ. ເມື່ອຍນຳຈິດນຳໃຈບໍ່ຈັກ ເຮົາຄິດນຳຫ້ອງນ້ຳບໍ່ຈັກ ພໍ່ແມ່ພີ່ນ້ອງເອີຍ. ນ້ອງລອຍກຸມໃຈແລ້ວເດເນາະ. ເອົ້າ ຈັ່ງວ່າກັນເດີ ນ້ອງລອຍ ສູ້ໆເດີ ເປັນກຳລັງໃຈໃຫ້ເດີ ນ້ອງລອຍເດີ ສູ້ໆ ສູ້ໆ ໄດ້ໄໝ? ຫັ້ນ ສູ້ໆ ທາງນີ້ນົບມື. ສູ້ໆ ບຸນມີ ບຸນມີ ສູ້ໆ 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 ໄວ້ ສາທຸ. ໂອ້ ບຸນມີນີ້ເປັນຄົນບໍ່ຢາກໃຫ້ຜູ້ໃດຈັບ ຈັບເນື້ອຕ້ອງຕົວ ຈັບກະໂຕເພິ່ນກໍບໍ່ໄດ້ເດ້ ເພິ່ນຊິດອອກໂດນມື. ເອີ ເອົາ ເພື່ອນພີ່ນ້ອງ ຈົບພຽງເທົ່ານີ້ກ່ອນ.